ຂ້າແດ່ພະລາຊາ, ໃນນິມິດຂອງພະອົງນັ້ນ, ພະອົງໄດ້ທອດພະເນດເຫັນຮູບຂະໜາດໃຫຍ່ຢືນຢູ່ຊ່ອງພະພັກ. ຮູບນີ້ສ່ອງແສງເຫຼື້ອມ ແລະ ເປັນຕາຢ້ານ. ຫົວຂອງຮູບນີ້ເປັນຄຳຢ່າງດີທີ່ສຸດ. ເອິກ ແລະ ແຂນເປັນເງິນ, ແອວ ແລະ ກະໂພກເປັນທອງສຳລິດ, ຂາເປັນເຫຼັກ, ຕີນເປັນເຫຼັກປົນດິນ. ຂະນະພະອົງທອດພະເນດຢູ່ນັ້ນ, ມີຫີນໃຫຍ່ກ້ອນໜຶ່ງແຕກອອກມາເອງໂດຍບໍ່ມີໃຜເຮັດ. ຫີນນີ້ໄດ້ກະທົບໃສ່ຕີນເຫຼັກປົນດິນຂອງຮູບນັ້ນຈົນແຕກມຸ່ນໄປ. ແລ້ວໃນທັນໃດນັ້ນ, ສ່ວນເປັນເຫຼັກ, ເປັນດິນ, ເປັນທອງສຳລິດ, ເປັນເງິນ ແລະ ຄຳ ກໍແຕກມຸ່ນໄປເໝືອນເຂົ້າລີບໃນລານ ທີ່ລົມພັດປິວໄປໃນຍາມຮ້ອນໂດຍບໍ່ມີຮ່ອງຮອຍໃຫ້ພົບເຫັນເລີຍ. ແຕ່ກ້ອນຫີນນັ້ນໄດ້ກາຍເປັນພູເຕັມພື້ນພິພົບ. ຄວາມຝັນນັ້ນເປັນດັ່ງນີ້ແຫຼະ. ພະເຈົ້າບໍ່ພຽງແຕ່ໄດ້ເປີດເຜີຍຄວາມຝັນຂອງພະລາຊາໃຫ້ກັບດານີເອນຮູ້ພຽງເທົ່ານັ້ນ, ແຕ່ພະອົງຍັງໄດ້ເປີດເຜີຍຄວາມໝາຍຂອງຄວາມຝັນນັ້ນດ້ວຍ. ເຮົາສາມາດໄປອ່ານລາຍລະອຽດໄດ້ຢູ່ໃນດານີເອນບົດທີ 2 ຂໍ້ 36 ເປັນຕົ້ນໄປ. ແຕ່ວັນນີ້ຂ້າພະເຈົ້າຈະສະຫຼຸບໃຫ້ທ່ານຜູ້ຊົມຟັງຢ່າງສັ້ນໆ ວ່າຄວາມຝັນນັ້ນມີຄວາມໝາຍວ່າຢ່າງໃດ. ຂໍໃຫ້ເຮົາຍ້ອນກັບຄືນໄປເບິ່ງຮູບປັ້ນນັ້ນອີກເທື່ອໜຶ່ງ. ຫົວທີ່ເປັນທອງຄຳນັ້ນໝາຍເຖິງອານາຈັກບາບິໂລນ ຫຼືວ່າອານາຈັກຂອງກະສັດເນບູຄັດເນຊາ. ມັນເປັນອານາຈັກທີ່ຈະເລີນມັ່ງມີທີ່ສຸດໃນສະໄໝນັ້ນ. ມັນກໍເໝືອນກັບທອງຄຳ, ຊຶ່ງເປັນໂລຫະທີ່ມີຄ່າແພງທີ່ສຸດ. ກະສັດເນບູຄັດເນຊາໄດ້ຮັບນິມິດນີ້ໃນປີ 605 ກ່ອນ ຄ.ສ. ປະມານສອງທົດສະວັດຫຼັງຈາກທີ່ພະອົງໄດ້ຂຶ້ນຄອງລາດ. ແຕ່ຕາມທີ່ພະເຈົ້າໄດ້ຊົງປາກົດແຈ້ງໃຫ້ແກ່ດານີເອນເຫັນ, ລາຊະອານາຈັກບາບິໂລນຈະໝົດອຳນາດໄປ ແລະ ຈະມີອານາຈັກໜຶ່ງຂຶ້ນຄອງໂລກແທນບາບິໂລນ. ອານາຈັກນີ້ປຽບເໝືອນໜ້າເອິກທີ່ເປັນເງິນ, ນັ້ນກໍຄືອານາຈັກເມໂດເປີເຊຍ ຊຶ່ງໄດ້ຂຶ້ນມາມີອຳນາດໃນວັນທີ 13 ເດືອນ 10 ປີ 539 ກ່ອນ ຄ.ສ. ນຳໂດຍກະສັດໄຊຣັສແຫ່ງເປີເຊຍ. ເຫດການທັງໝົດນີ້ໄດ້ເກີດຂຶ້ນໃນສະໄໝຂອງນາງເອສເຕີ, ຊຶ່ງນາງເອງກໍເປັນຄົນຢິວທີ່ໄດ້ກາຍເປັນລາຊະນີຂອງລາຊະອານາຈັກນີ້. ກະສັດຂອງເມໂດເປີເຊຍນີ້ແຫຼະທີ່ໄດ້ອອກຄຳສັ່ງໃຫ້ຄົນຢິວກັບຄືນຖິ່ນຖານ ເພື່ອໄປສ້າງເມືອງເຢຣູຊາເລັມຂຶ້ນໃໝ່. ແລະ ຕາມທີ່ພະເຈົ້າໄດ້ຊົງສຳແດງໃຫ້ແກ່ດານີເອນເຫັນຜ່ານທາງຄວາມຝັນຂອງກະສັດເນບູຄັດເນຊາ, ບໍ່ດົນອຳນາດຂອງເມໂດເປີເຊຍກໍຈະໝົດໄປ ແລະ ຈະມີອານາຈັກໜຶ່ງຂຶ້ນຄອງໂລກແທນເມໂດເປີເຊຍ. ອານາຈັກນັ້ນກໍປຽບເໝືອນແອວ ແລະ ສະໂພກທີ່ເຮັດດ້ວຍທອງສຳລິດ, ນັ້ນກໍຄືອານາຈັກກຣີກ. ທ່ານຜູ້ຊົມທີ່ເຄີຍສຶກສາປະຫວັດສາດ ອາດຈະເຄີຍອ່ານກ່ຽວກັບອາເລັກຊານເດີ ມະຫາລາດຜູ້ຍິ່ງໃຫຍ່. ລາວໄດ້ປົກຄອງໃນສະໄໝຂອງລາວຕັ້ງແຕ່ຕາເວັນອອກກາງຈົນຮອດອິນເດຍ. ເມື່ອລາວຂຶ້ນຄອງລາດ, ລາວມີອາຍຸພຽງແຕ່ 25 ປີ. ອາເລັກຊານເດີ ມະຫາລາດຜູ້ຍິ່ງໃຫຍ່ ໄດ້ໂຄ່ນລົ້ມອານາຈັກເມໂດເປີເຊຍໃນປີ 331 ກ່ອນ ຄ.ສ. ແຕ່ອາເລັກຊານເດີ ມະຫາລາດຜູ້ຍິ່ງໃຫຍ່ເປັນໄຂ້ ແລະ ເສຍຊີວິດໄປຕອນທີ່ລາວອາຍຸແຄ່ 33 ປີ. ຫຼັງຈາກນັ້ນອານາຈັກຂອງລາວກໍໄດ້ອ່ອນແອລົງ ແລະ ກໍໄດ້ແຕກອອກເປັນສີ່ອານາຈັກນ້ອຍ. ໃນທີ່ສຸດ, ໃນເດືອນ 6 ປີ 168 ກ່ອນ ຄ.ສ. ຫຼືວ່າ 144 ປີຫຼັງຈາກທີ່ລາວເສຍຊີວິດໄປ, ອານາຈັກຂອງກຣີກກໍໄດ້ຖືກທຳລາຍຈົນໝົດສິ້ນ. ຖ້າທ່ານຜູ້ຊົມກັບຄືນໄປເບິ່ງຮູບປັ້ນນັ້ນອີກເທື່ອໜຶ່ງ, ທ່ານຜູ້ຊົມຈະເຫັນວ່າ ຖັດຈາກສະໂພກທີ່ເປັນທອງສຳລິດ ກໍຄືຂາທີ່ເປັນເຫຼັກ. ນີ້ໝາຍຄວາມວ່າຈະມີອານາຈັກໜຶ່ງຂຶ້ນມາມີອຳນາດແທນອານາຈັກກຣີກ, ຊຶ່ງຈະປົກຄອງດ້ວຍກົດເຫຼັກ, ນັ້ນກໍຄືອານາຈັກໂຣມ. ພະເຢຊູເກີດມາໃນສະໄໝຂອງອານາຈັກນີ້. ຕາມຄວາມຈິງແລ້ວ, ຜູ້ທີ່ຕອກຕະປູໃສ່ມື ແລະ ຕີນຂອງພະເຢຊູ ກໍຄືທະຫານໂຣມນີ້ເອງ. ໂຣມປົກຄອງດ້ວຍຄວາມທາລຸນ, ເປັນຕາມຢ່າງທີ່ພະຄຳພີໄດ້ຊົງພະຍາກອນໄວ້ທຸກປະການ. ໂຣມປົກຄອງໂລກເປັນເວລາເກືອບ 600 ປີ ແລະ ໃນທີ່ສຸດ, ໃນລະຫວ່າງປີ ຄ.ສ. 351 ແລະ ຄ.ສ. 476 ອານາຈັກໂຣມກໍໄດ້ຖືກແບ່ງແຍກອອກເປັນຫຼາຍໆອານາຈັກນ້ອຍຕ່າງໆ, ຢ່າງເຊັ່ນຕີນ ແລະ ນິ້ວຕີນທັງ 10 ຊຶ່ງມີເຫຼັກປົນດິນເປັນຕົວແທນ. ນັບຕັ້ງແຕ່ນັ້ນມາ, ຫຼາຍຄົນໃນອະດີດໄດ້ພະຍາຍາມຮວບຮວມຢູໂຣບໃຫ້ເຂົ້າເປັນໜຶ່ງດຽວກັນ, ແຕ່ພວກເຂົາກໍເຮັດບໍ່ສຳເລັດ. ຫວ່າງຫຼັງໆນີ້ກໍມີທ່ານ ເອດອຟ ຮິດເລີ ແຫ່ງປະເທດເຢຍລະມັນ ທີ່ໄດ້ພະຍາຍາມເຮັດຢ່າງນັ້ນ, ແຕ່ລາວກໍໄດ້ພົບກັບຄວາມລົ້ມເຫຼວຄັ້ງຍິ່ງໃຫຍ່. ນີ້ຄືຄວາມເປັນມາຂອງການເກີດມີຫຼາຍໆປະເທດ, ຫຼາຍໆອານາຈັກໃນໂລກ. ຖ້າທ່ານຜູ້ຊົມສຶກສາປະຫວັດສາດ, ທ່ານຜູ້ຊົມຈະເຫັນວ່າທຸກໆຢ່າງໄດ້ເກີດຂຶ້ນຕາມທີ່ພະຄຳພີໄດ້ຊົງທຳນາຍໄວ້. ປັດຈຸບັນນີ້ພວກເຮົາອາໄສຢູ່ໃນຊ່ວງເວລາຂອງນິ້ວຕີນທັງ 10 ນິ້ວ. ຄຳພະຍາກອນນີ້ໄດ້ພະຍາກອນໄວ້ໃນສະໄໝຂອງດານີເອນ, ຊຶ່ງສິ່ງຕ່າງໆເຫຼົ່ານີ້ຍັງບໍ່ທັນໄດ້ເກີດຂຶ້ນເທື່ອ. ອານາຈັກດຽວທີ່ມີຢູ່ໃນສະໄໝນັ້ນກໍຄືອານາຈັກບາບິໂລນ ແລະ 2600 ປີຜ່ານໄປ, ຄືມາຮອດໃນສະໄໝປັດຈຸບັນນີ້, ພວກເຮົາກໍໄດ້ເຫັນແລ້ວວ່າ ທຸກໆຢ່າງກໍເກີດຂຶ້ນຕາມຄຳພະຍາກອນໄວ້ທຸກໆປະການ, ເພາະສິ່ງເຫຼົ່ານັ້ນສຳລັບພວກເຮົາກໍເປັນປະຫວັດສາດໄປແລ້ວ. ຜູ້ທີ່ສຶກສາປະຫວັດສາດຈະຮູ້ດີວ່າ ເຫດການຕ່າງໆນີ້ກໍໄດ້ເກີດຂຶ້ນເປັນຈິງຕາມທີ່ພະຄຳພີໄດ້ຊົງພະຍາກອນໄວ້. ເຫຼືອພຽງແຕ່ເຫດການດຽວທີ່ຍັງບໍ່ທັນໄດ້ເກີດ, ນັ້ນກໍຄືກ້ອນຫີນລອຍລົງມາຊົນໃສ່ຕີນຮູບປັ້ນນັ້ນ ແລະ ເຮັດໃຫ້ຮູບປັ້ນນັ້ນແຕກກະຈາຍ. ເຫດການນີ້ມີຄວາມໝາຍວ່າແນວໃດ? ຂໍໃຫ້ເຮົາກັບຄືນໄປເບິ່ງຢູ່ໃນດານີເອນບົດທີ 2 ອີກເທື່ອໜຶ່ງ. ໃນສະໄໝພະລາຊາເຫຼົ່ານັ້ນປົກຄອງຢູ່, ພະເຈົ້າເທິງຟ້າສະຫວັນຈະຊົງຈັດຕັ້ງລາຊະອານາຈັກອັນໜຶ່ງຂຶ້ນ, ຊຶ່ງຈະບໍ່ຖືກທຳລາຍ ແລະ ຈະຕັ້ງຢູ່ຕະຫຼອດໄປ. ລາຊະອານາຈັກນີ້ຈະບໍ່ປະລາໄຊ, ແຕ່ຈະທຳລາຍລາຊະອານາຈັກອື່ນທັງປວງໃຫ້ໝົດສິ້ນ. ທີ່ພະອົງທອດພະເນດເຫັນກ້ອນຫີນແຕກອອກຈາກພູເອງໂດຍບໍ່ມີໃຜເຮັດ. ຫີນກ້ອນນັ້ນໄດ້ກະທົບໃສ່ຮູບເຫຼັກ, ຮູບທອງສຳລິດ, ຮູບດິນ ແລະ ຮູບເງິນ ແລະ ຄຳນັ້ນ, ແມ່ນພະເຈົ້າອົງຍິ່ງໃຫຍ່ໄດ້ຊົງບອກສິ່ງທີ່ຈະເກີດຂຶ້ນໃນອະນາຄົດໃຫ້ພະອົງຊາບ. ຂ້າພະອົງໄດ້ທູນຖວາຍຄວາມຝັນ ແລະ ຄຳແກ້ແດ່ພະອົງຢ່າງຖືກຕ້ອງ ແລະ ເປັນຈິງ. ນີ້ຄືຄຳພະຍາກອນກ່ຽວກັບການສິ້ນສຸດຂອງໂລກ. ພະຄຳພີໄດ້ບອກວ່າໂລກຂອງເຮົາຈະຈົບລົງດ້ວຍການສະເດັດກັບມາຂອງພະເຢຊູ. ແລ້ວເຮົາຈະແນ່ໃຈໄດ້ແນວໃດວ່າເຫດການນີ້ຈະເກີດຂຶ້ນຈິງ? ກໍຂໍໃຫ້ທ່ານຜູ້ຊົມກັບຄືນໄປເບິ່ງຮູບປັ້ນນັ້ນອີກເທື່ອໜຶ່ງ ແລະ ທ່ານຜູ້ຊົມຈະເຫັນວ່າເຫດການຕ່າງໆທີ່ຮູບປັ້ນນັ້ນເປັນຕົວແທນ ກໍໄດ້ເກີດຂຶ້ນຈິງຈົນໝົດ. ເພາະສະນັ້ນເຮົາຈຶ່ງແນ່ໃຈໄດ້ວ່າເຫດການສຸດທ້າຍຕ້ອງເກີດຂຶ້ນເປັນຈິງແນ່ນອນ. ຄຳພະຍາກອນນີ້ບໍ່ໄດ້ແມ່ນຄຳເວົ້າທີ່ມະນຸດເວົ້າຂຶ້ນ, ແຕ່ເປັນຖ້ອຍຄຳຂອງພະເຈົ້າ. ຢູ່ໃນພະຄຳພີພາກພັນທະສັນຍາເດີມ, ຄືຢູ່ໃນພະຄຳພີອາໂມດບົດທີ 3 ຂໍ້ 7, ພະຄຳພີຊົງບອກວ່າຢ່າງນີ້. ຕາມຈິງແລ້ວ, ພະຜູ້ເປັນເຈົ້າບໍ່ໄດ້ກະທຳສິ່ງໃດ ໂດຍບໍ່ໄດ້ບອກແຜນການຂອງພະອົງໃຫ້ຜູ້ປະກາດພະທຳ, ຊຶ່ງເປັນຜູ້ຮັບໃຊ້ຂອງພະອົງຮູ້ກ່ອນ. ພະເຈົ້າຢາກໃຫ້ເຮົາຮູ້ວ່າສິ່ງໃດຈະເກີດຂຶ້ນກ່ອນທີ່ມັນຈະເກີດ, ເພາະວ່າພະອົງຢາກໃຫ້ເຮົາຕຽມໂຕໃຫ້ພ້ອມ. ພະອົງເປັນຜູ້ພະຍາກອນ, ເພາະສະນັ້ນ ສິ່ງທີ່ເກີດຂຶ້ນຈຶ່ງເກີດຂຶ້ນ ແລະ ສິ່ງທີ່ຍັງບໍ່ທັນເກີດຂຶ້ນຈຶ່ງຈະເກີດຂຶ້ນແນ່ນອນ. ຢູ່ໃນພະຄຳພີພາກພັນທະສັນຍາໃໝ່, ຄືໃນ 2 ເປໂຕບົດທີ 1 ຂໍ້ 21, ພະຄຳພີໄດ້ບອກວ່າຢ່າງນີ້. ຄຳທຳນາຍນັ້ນບໍ່ໄດ້ມາຈາກນ້ຳໃຈຂອງມະນຸດຈັກເທື່ອ, ແຕ່ມະນຸດໄດ້ກ່າວຄຳທີ່ມາຈາກພະເຈົ້າ, ຕາມທີ່ພະວິນຍານບໍລິສຸດຊົງດົນໃຈ.